ໜັກເລີຍພີ່ນ້ອງ. ເມື່ອຍບໍ່? ເມື່ອຍ. ເມື່ອຍ ເມື່ອຍພັກຜ່ອນຊັ້ນ ພັກຜ່ອນເດີ. ນ້ອງຢານີ້ເມື່ອຍ ອັນນີ້ກະເພີ່ມ ປະມານນີ້. ປານນີ້ບໍ່? ພຸ້ນ ໂທ້ ໂທ້. ໂອ້ ບໍ່ຮ້າຍດອກອັນນີ້ ທຳມະຊາດ. ດຸກໍໄດ້ ບໍ່ດຸກໍບໍ່ໄດ້. ນ້ອງແກ້ວອາຍຸຈັກປີແລ້ວ? 11. 11 ປີ. ໂດຍ. ຮຽນຫ້ອງຫຍັງລະນ້ອງແກ້ວ? ປ.5. ປ.5. ຖ້າ FC ບໍ່ຮູ້ ແລ້ວກໍບໍ່ເຄີຍເຫັນ ບາງທີ FC ມາໃໝ່ ຄົນເກົ່ານະຊິເຫັນນະຊິຮູ້ແຫຼະ ພີ່ນ້ອງເອີຍ. ນ້ອງວຽງແກ້ວກໍຄື ຕອນນີ້ນ້ອງວຽງແກ້ວຢູ່ກັບໃຜ? ຈະຢູ່ກັບໃຜ? ແມ່ຍ່າ. ກັບແມ່ຍ່າ. ໂດຍ. ພໍ່ເດ? ຕາຍ. ພໍ່ເສຍແລ້ວ. ພໍ່ເສຍຕອນອາຍຸຈັກປີ? ຈື່ບໍ່? ອາດຈະບໍ່ຮູ້. ບໍ່ຮູ້ຄືກັນ. ຖາມຫຼາຍໄຫ້ເດ້ ຕອນນ້ອງເພິ່ນນະ. ບັດແມ່ເດ? ໄປເອົາຜົວໃໝ່. ໄປເອົາຜົວໃໝ່ ປະໃຫ້ຢູ່ກັບແມ່ຍ່າເນາະ. ໂດຍ. ຊື່ເຂົ້າທິບ. ຊື່ເຂົ້າທິບ. ອາຍຸຈັກປີ? 12. 12 ປີ. ຍັງຮຽນບໍ່? ບໍ່. ອອກແຕ່ປີໃດອອກຮຽນ? ເຄີຍຮຽນບໍ່ ຫຼືວ່າບໍ່ເຄີຍຮຽນ? ບໍ່ເຄີຍ. ບໍ່ເຄີຍຮຽນ? ບໍ່. ອ້າວ ຄືເວົ້າລາວໄດ້ຊັ້ນ? ໃຜສອນ? ຮຽນເອງ? ແມ່ນ. ເຂົ້າທິບນີ້ຢູ່ນຳໃຜຕອນນີ້? ຢູ່ນຳແມ່. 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 ພໍ່ໄປໃສ? ປະກັນ ຫຼືວ່າຈັ່ງໃດ? ປະກັນ. ປະກັນ. ສະບາຍດີ. ແຮະ ຄຸ້ນໆ ພີ່ນ້ອງເອີຍ ມາພີ້ ແຮະ. FC ຮູ້ບໍ່ຜູ້ນີ້ແມ່ນໃຜ? ພີ່ນ້ອງເອີຍ ນ້ອງວຽງແກ້ວ ກຳພ້າພໍ່ ແລ້ວກໍກຳພ້າແມ່. ບໍ່ມີທັງພໍ່ ບໍ່ມີທັງແມ່. ແມ່ເອີຍ ມາຢ້ຽມມາຢາມລູກແດ່ ໂທຂໍໄດ້ບໍ່? ໂອ້ ເຈົ້າຄິດຮອດແມ່ບໍ່ລູກ? ຄິດ ກໍບໍ່ ແມ່ເອີຍ ຫຼ້າຄິດຮອດແມ່ເດີ. ໂອ້ ຊິອະທິບາຍເພີ່ມເຕີມອີກ ກໍຄືຖ້າມີຄົນເສຍຊີວິດ ກໍປະຢູ່ໃນຫັ້ນເດີ ບໍ່ໄດ້ຈູດເດີ. ຍັດໃສ່ໂລງ ແລ້ວກໍມາປະແບບນີ້ແຫຼະພີ່ນ້ອງ. ວ່າຖ້າ ໂອເຄ ພໍ່ແມ່ພີ່ນ້ອງເນາະ ມື້ນີ້ກໍເປີດພາບມາກັບນ້ອງຊາຍພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ໄປກັບທີມງານເດີພີ່ນ້ອງເດີ ໄປກັບນ້ອງຊາຍ ໄປຫາຄວາຍພີ່ນ້ອງເອີຍ ໂຕດຽວຂອງນ້ອງຊາຍເພິ່ນ ແຕ່ວ່າບໍ່ເຫັນ ເຮົາກໍບໍ່ໄດ້ຖ່າຍຄລິບເນາະ ແຕ່ວ່າຢາກມາຖ່າຍອັບເດດ ນີ້ ໂຕນີ້ພີ່ນ້ອງເອີຍ ເຂົາເຈົ້າເຮັດໄຮ່ ຍ່າງທາງໄຮ່ພີ່ນ້ອງ ບໍ່ຮູ້ວ່າທາງອື່ນນີ້ເຂົາຊິເຮັດແບບນີ້ຫຼືບໍ່ພີ່ນ້ອງເອີຍ. ກໍຖາມວ່າຫຼາຍບໍ່ ມັນກໍຫຼາຍພີ່ນ້ອງເອີຍ ແຕ່ວ່າລາຍໄດ້ກໍ ຕົວຢ່າງເຮົາໄດ້ເຂົ້າກໍປີໜຶ່ງກໍ 20 ກະເປົາ 20 ກະເປົາຫັ້ນແຫຼະ ແຕ່ວ່າບັດສີ ໄປສີແລ້ວກໍຍັງເຫຼືອຢູ່ປະມານຢູ່ 10 ຫຼືວ່າເຈັດແປດກະເປົາ ປະມານນັ້ນພີ່ນ້ອງເອີຍ. ແລ້ວກະທາງບ່າວເຈັບ ແລ້ວກະເຫັນຄົນກຳລັງຕັດຟືນຕັດຫຍັງຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຊິໄປຖ່າຍເບິ່ງ ແລ້ວກະເວົ້າກ່ຽວກັບໄຮ່ນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງ. ທາງນັ້ນກະປະຊາຊົນເພິ່ນຍ່າງມາ ບໍ່ຮູ້ວ່າມາແຕ່ທາງໃດພີ່ນ້ອງເອີຍ. ສະບາຍດີເດີ ມາແຕ່ໃສ? ຕຶກເບັດ. ຕຶກເບັດ. ໄດ້ຫຼາຍບໍ່ປາ? ບໍ່ໄດ້. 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 ໂດຍ ໂດຍ. ໄກບໍ່ຮອດບ້ານ? ບໍ່ໄກປານໃດ. ຈັກຫຼັກ? ບໍ່ເຖິງຫຼັກ. ບໍ່ຮອດຫຼັກ. ເອີ ບໍ່ຮອດຫຼັກ. ໂດຍ ໂດຍ. ແຕ່ວ່າມັນຂຶ້ນພູລົງຄອຍເນາະ. ໂດຍ ໂດຍ. ບໍ່ຢ້ານບໍ່ຜີປາສາຢູ່ຫັ້ນ? ຢ້ານຫຍັງຜີປາສາ? ບໍ່ຢ້ານ. ເອົາ ບໍ່ ຢ້ານຍັງຜີປາສາດ. ໂດຍ ໂດຍ. ຂ້ອຍຕາຍກໍຢູ່ຜີປາສາດຄືກັນເນາະ. ໂອ້ ບັດເຮົາຕາຍເຮົາກໍຢູ່ຜີປາສາດຄືເກົ່າ. ກໍຢູ່ຜີປາສາດຄືກັນເນາະ. ໂດຍ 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 ຂອບໃຈຫຼາຍໆ ພໍ່ເພິ່ນ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ຈັບກ້ອງໃຫ້ອ້າຍແດ່. ໄປບາດນີ້ ພໍດີເຫັນຄົນຢູ່ຫັ້ນ ພີ່ນ້ອງເອີຍ ຊິຍ່າງໄປແລ້ວກະຊິຖາມເຂົາເຈົ້າ ນີ້ພີ່ນ້ອງເອີຍ. ແຕ່ວ່າໄຮ່ນີ້ ຖ້າພີ່ນ້ອງເຄີຍເຮັດນັ້ນນະ ມັນສ່ວນຫຼາຍເຮັດຢູ່ພູດອຍ ພີ່ນ້ອງເອີຍ. ເຮັດພູດອຍແລ້ວກະມັນບໍ່ມີພື້ນທີ່ເດ້ ຈຳເປັນຕ້ອງຖາງຫັ້ນແຫຼະພີ່ນ້ອງເອີຍ. ຈັກຜິດບໍ່ຜິດກໍບໍ່ຮູ້ພີ່ນ້ອງ ແຕ່ວ່າຕ້ອງເຮັດພີ່ນ້ອງເອີຍ ບໍ່ເຮັດກໍບໍ່ມີເຂົ້າກິນ ປະມານນີ້ແຫຼະ. ປະມານ 20 ກະສອບ ຖ້າມັນໄດ້ອີ່ຫຼີແລ້ວກໍ 30 ປະມານນັ້ນພີ່ນ້ອງເນາະ. ແຕ່ວ່າທາງຄອບຄົວບໍ່ເຈັບກໍເຄີຍເຮັດແຕ່ກ່ອນພີ່ນ້ອງ ແຕ່ວ່າຢູ່ບ້ານເກົ່າກໍເຮັດ ນາກໍເຮັດ ບັດມາຢູ່ນີ້ນີ້ບໍ່ມີຫຍັງ ແຕ່ເຮັດສວນກາເຟນະ. ຢູ່ຫັ້ນກໍບ້ານເກົ່າບໍ່ເຈັບພີ່ນ້ອງ. ໄປທາງນີ້ພີ່ນ້ອງ ໄປເບິ່ງອັນນັ້ນ ເຫັນຄົນເຂົາເຈົ້າປັກຕັດຟືນບໍ່ ຫຼືວ່າຈັ່ງໃດ? ປ້າ ທາງນີ້ກໍມີໜອງນ້ຳ. ໂອ້ ໜອງປາບໍ່ພີ່ນ້ອງເອີຍ ນ້ຳໃສຂະໜາດ. ມີຮວກ ມີໜອງປາ ມັນໄຫຼຢູ່. ໄປທາງໃດບັດນີ້? ໄປພີ່ນ້ອງເອີຍ ນີ້ແຫຼະ ແຕ່ວ່າເຫັນຕຸກຕັກຕຸກຕັກຢູ່ຫັ້ນພີ່ນ້ອງເອີຍ. ໄປບຸປ່າບຸດົງແລ້ວບັດນີ້ ພຸ້ນ. ຖະໜັດ ຊ່ວງຍັງນ້ອຍພີ່ນ້ອງເອີຍ ຖະໜັດເຂດນີ້. ໂອ້ ເດັກນ້ອຍດອກພີ່ນ້ອງເອີຍ ຄິດວ່າຜູ້ໃຫຍ່. ນີ້ຕົ້ນເຂົ້າ ຕົ້ນເຂົ້າທາງບ້ານເຮົາພີ່ນ້ອງເອີຍ. ປະມານນີ້ແຫຼະ ໄປພີ່ນ້ອງ. ໂອ້ ເດັກນ້ອຍນີ້ມາຫຍັງແຖວນີ້ພີ່ນ້ອງເອີຍ. ໂລ ສະບາຍດີ. ໂດຍ ມາພີ້ ມາພີ້. ເຮັດຫຍັງຫັ້ນ? ໂອ້ ພຸ້ນ ລັກຊະບໍ່? ບໍ່ມີຫຍັງ ແປດ ວ່າ ເດັກນ້ອຍ ມາຫຍັງກະດອກກະດໍ. ໂອ້ ປັດໂທ້. ເອົາພື້ນເດັກນ້ອຍ. ສະບາຍດີເດີ. ສະບາຍດີ. ແຮະ ຄຸ້ນໆ ພີ່ນ້ອງເອີຍ ມາພີ້ ແຮະ. FC ຮູ້ບໍ່ຜູ້ນີ້ແມ່ນໃຜ? ພີ່ນ້ອງເອີຍ ນ້ອງວຽງແກ້ວ ກຳພ້າພໍ່ ແລ້ວກໍກຳພ້າແມ່. ບໍ່ມີທັງພໍ່ ບໍ່ມີທັງແມ່ ພີ່ນ້ອງເອີຍ. ຈຳໄດ້ບໍ່? ຈຳໄດ້ແລ້ວກົດ 1 ພີ່ນ້ອງ ຈຳບໍ່ໄດ້ກົດ 0. ແຕ່ວ່າມາເຫັນຕັດຟືນ ຄິດວ່າໃຜ ພີ່ນ້ອງເອີຍ. ທາງນັ້ນກໍເຮັດຢູ່ ຊື່ນ້ອງວຽງແກ້ວນະ. ໄປເຮັດບໍ່ກວນ. ສະບາຍດີເດີ. ສະບາຍດີ. ໂດຍ ຊື່ຫຍັງເຈົ້າ? ຊື່ເຂົ້າທິບ. ຫຶ? ຊື່ເຂົ້າທິບ. ເຂົ້າທິບ. ໂດຍ. ອາຍຸຈັກປີເລີຍ? 12. 12 ປີ. ໂດຍ. ຍັງຮຽນບໍ່? ບໍ່. ບໍ່ໄດ້ຮຽນ? ບໍ່. ເຂົ້າທິບໃຜເນາະບັດນີ້ເນາະ. ແຕ່ວ່າຈັກໜ້ອຍຊິຖາມພີ່ນ້ອງ ໃຫ້ນ້ອງເພິ່ນເຮັດວຽກກ່ອນ. ພີ່ນ້ອງເອີຍ ແຕ່ວ່າຂ້ອງໃຈພຸ້ນ ໜໍ່ໄມ້ ໜໍ່ໄມ້ໄດ້ມາແຕ່ໃສນ້ອງມີແກ້ວ? ພຸ້ນ ຫຼາຍບໍ່? ຫຼາຍ. ເຂົາບໍ່ຮ້າຍບໍ່ເອົານີ້? ບໍ່. ກິນນ້ຳ ກວກໆໆໆ ມາ ນ້ອງແກ້ວເອົາໄມ້ ອະນຸຍາດເດີ. ດັບບໍ່ຈັກຢູ່ຫັ້ນ ດັບບໍ່? ເບິ່ງ ໄດ້ຢູ່ ພານ້າບ່າວໄປເບິ່ງໄດ້ບໍ່? ໄດ້. ໄປກັບຜູ້ນັ້ນ ສວນມັກຈຸນາຍຈຶ່ງເອົາພືດໄປເບິ່ງ ຕົວຢ່າງວ່ານ້າບ່າວຢາກໄດ້ຫັ້ນນະ ເກັບໃຫ້ມັນຫຼາຍ ເຂົາບໍ່ຮ້າຍບໍ່? ບໍ່. ບໍ່ຮ້າຍບໍ່? ບໍ່. ຄືລອຍແທ້ ໃຊ້ພາມີດເຈົ້າໄປ ພານ້າບ່າວໄປເບິ່ງ. ໂອ້ໂທ້ ບໍ່ຢ້ານບໍ່ ນ້ອງແມ່ແກ້ວ? ບໍ່. ບໍ່ຢ້ານ ໄປສອງຄົນ ຈົນ ໂອ້ ໃຈດີ ລອຍ ລອຍ ບໍ່ຄິດບໍ່ຝັນວ່າຊິເຈີນ້ອງແມ່ແກ້ວພີ່ນ້ອງ. ອັນນີ້ນ້ອງຊື່ຫຍັງກໍລືມລະ ເຂົ້າທິບ ເຂົ້າທິບທິດາດິນ ບໍ່ແມ່ນເດີພີ່ນ້ອງເດີ ແຕ່ງເອງ. ແຮະ ໄກບໍ່ ນ້ອງແມ່ແກ້ວ? ບໍ່. ໂອ້ໂທ້ ໂອ້ ໃຫ້ເຈັບຂາພີ່ນ້ອງ. ໂອ້ ໄປໃຫ້ນ້ອງເພິ່ນຂຶ້ນກ່ອນພີ່ນ້ອງ ຢ້ານຖ່າຍບໍ່ໄດ້ເດ້ພີ່ນ້ອງ ເຮັດວຽກໜັກແບບນີ້ ຢ້ານຢູ່ພີ່ນ້ອງ ໃຫ້ນ້ອງຄິດຂຶ້ນຫັ້ນວິດກ່ອນ. ໂຈ້ ເປີດແຟດ ເປີດແຟດ ໄປ. ໂອ້ ປານນີ້ບໍ່? ພຸ້ນ ໂທ້ ໂທ້ ໄປ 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 ມັນບໍ່ທັນ. ອໍ ມີນ້ຳ ຖ້າກ່ອນເດີ ຖ້າກ່ອນເດີ ຖ້ານ້າບ່າວແດ່. ເອົາ ຫາຍເລີຍ ຖ້າແດ່ ໃສ່ເລີຍ. ມາ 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 ຜູ້ກອງ. ມາ ພີ່ນ້ອງເອີຍ. ໃສ່ ເກັບແບບໃດ ເຫັນບໍ່? ໂອ້ ຄຳສາຊິໄດ້ແນວກິນແນວຢາກພີ່ນ້ອງເອີຍ. ໂອ້ໂທ້ ໂອ້ ບໍ່ຮ້າຍດອກນີ້ ທຳມະຊາດ ດຸກໍໄດ້ ບໍ່ດຸກໍບໍ່ໄດ້ ນີ້ ໄປເຈົ້າຊອຍເດີ ຊອຍເພິ່ນແດ່. ໃສ່ນ້ອງແກ້ວ ຫາຍເລີຍ ໄປໃສນ້ອງແກ້ວ? ໄປຊອຍຫາເພິ່ນເດີ ເຂົາບໍ່ໃຫ້ ໄດ້ແລ້ວ. ໄດ້ບໍ່ນ້ອງແກ້ວ? ເບິດເລີຍ. ໄປ ເຈົ້າຈະຊ່ອຍເອົາເມືອຊ່ອຍນ້ອງເພິ່ນນະ. ຫຼາຍເວີຍ ຕັກໃຫ້ແຕ່ນຳເລີຍ. ມີຫຍັງ? ເມື່ອຍບໍ່? ເມື່ອຍ. ຫາກິນເກັ່ງເດ້ເດັກນ້ອຍ ມາແຖວບ້ານເຮົາ ຫາກິນເກັ່ງ ຊົມເຊີຍ. ຊິໄປຫາຕໍ່ບໍ່? ບໍ່ ມື້ໜ້າອີກ. ມື້ໜ້າອີກ? ໂດຍ. ມັນເບິດແລ້ວບໍ່? ຫຼືວ່າຈັ່ງໃດ? ເບິດ ຫຼືວ່າພໍແລ້ວສ່ຳນັ້ນ? ຫອບເລີຍ ບໍ່ເຈັບນີ້ກໍໄດ້ ພີ່ນ້ອງເອີຍ. ແມ່ນບໍ່? ຢ່າແລ້ວ ມັນຍາກແລ້ວ. ປະມານນີ້ພີ່ນ້ອງ ຫາຍໃຈບໍ່ທົ່ວທ້ອງພີ່ນ້ອງ. ໄປ ມີແຕ່ກັບບ່ອນເກົ່າ ຢາກມາເບິ່ງຊື່ໆ ພີ່ນ້ອງ. ຫຼືວ່າມີບໍ່ທາງນັ້ນ? ໄປທາງນີ້ມາ ທາງນີ້ກໍເດີ ນ້ອງແກ້ວ. ບໍ່ມີແລ້ວທາງນີ້. ໂອ້ ແບບນີ້ເລີຍ ຫາກິນງ່າຍແບບນີ້ເລີຍພີ່ນ້ອງ. ໂອ້ ໄປລົງລຸ່ມບາດນີ້ ໄປເມືອ ພໍແລ້ວ ພໍແລ້ວ. ຢ້ານອີ່ຫຼີ ລໍຖ່າຍຄລິບນີ້ກໍໄດ້ ພີ່ນ້ອງເອີຍ. ຊ່ອງບໍ່ຕຽງກໍໄປ ຊິໃຫ້ຊ່ອງບໍ່ເຈັບໄປບໍ່ ພີ່ນ້ອງ. ໄປ ພໍແລ້ວ ນ້ອງເຈີ ຍັງບໍ່? ຍັງ. ໂອ້ ນີ້ ປະມານນີ້ພີ່ນ້ອງເອີຍ ພຸ້ນ. ໂອ້ ນີ້ໄຮ່ທີ່ບໍ່ເຈັບຖ່າຍເມື່ອກີ້ນີ້ ແຕ່ວ່າຕອນນີ້ເຮົາຂຶ້ນເທິງແລ້ວພີ່ນ້ອງເອີຍ. ນີ້ສຸດມານີ້ ທາງນັ້ນກໍບໍ່ຢາກເອົາກາຍໄປໄດ້ ເຈົ້າໜ້າທີ່ພັກລັດພີ່ນ້ອງເອີຍ. ໂອ້ ພໍລະນ້ອງເຈົ້າ ໄປລົງ. ໄປ ໂອເຄພີ່ນ້ອງ ຢຸດຄລິບກັນເດີພີ່ນ້ອງເດີ ບໍ່ກ້າຖ່າຍຕອນທີ່ລົງ ຫຼືວ່າຂຶ້ນ ຢ້ານພີ່ນ້ອງ. ຄືພີ່ນ້ອງຮູ້ຫັ້ນນະ ເຮັດຫຍັງກໍຢ້ານໄປເບິດ ແຕ່ວ່າບໍ່ເຈັບ ເມື່ອຍເດ້ພີ່ນ້ອງ. ຂຶ້ນເບິ່ງໃນຄລິບຄືບໍ່ມີຫຍັງ ແຕ່ວ່າລົງຄ່ອຍເດ້ພີ່ນ້ອງ ພຸ້ນລົງລຸ່ມ ນີ້ ເຫັນບໍ່? ແຕ່ວ່າໃນກ້ອງຄືບໍ່ມີຫຍັງພີ່ນ້ອງ. ໄປ ຢຸດຄລິບໄວ້ກ່ອນແປັບໜຶ່ງພີ່ນ້ອງ ແລ້ວຊິລົງໄປຄຸຍນຳນ້ອງເພິ່ນ ພັກຜ່ອນກ່ອນເດີພີ່ນ້ອງເດີ. ຂໍອະນຸຍາດພັກຜ່ອນກ່ອນ ປະມານນີ້ພີ່ນ້ອງເອີຍ. ນີ້ ເປີດພາບມາ ມານີ້ອີກພີ່ນ້ອງເອີຍ ນີ້ເຕັມເລີຍ ທາງນັ້ນກໍເຕັມເລີຍ ແຕ່ຈັກໜ້ອຍຊິໃຫ້ຈຸນ້ອງເພິ່ນຈັດການລຽບຮ້ອຍ ຊິນັ່ງຄຸຍກັນໜ້ອຍໜຶ່ງ ແລ້ວກໍເດີນທາງກັບ ເພາະວ່າທາງບໍ່ເຈັບກໍບໍ່ໄດ້ເອົາລົດມາພີ່ນ້ອງ ເພາະວ່າລົດມັນຂຶ້ນບໍ່ໄດ້ທາງນີ້ພີ່ນ້ອງ. ຄືພີ່ນ້ອງຮູ້ ຖ້າເຫັນຄລິບຂອງບໍ່ຕຽງ ເຮົາເດີນທາງມາທາງນີ້ ຢາງຫົວພີ່ນ້ອງເອີຍ ໄປທາງດິນນ້ອງເດີມຫັ້ນແຫຼະ ທາງນີ້ແຫຼະພີ່ນ້ອງເອີຍ. ລົດບໍ່ເຈັບໄປບໍ່ໄດ້ ເພາະວ່າເຮົາກໍມີວຽກທາງນີ້ແດ່ ກໍເລີຍຍ່າງ. ຄັນວ່າໄປຫາຄວາຍແຖວພຸ້ນທົ່ງນາກໍບໍ່ເຫັນ ຕ້ອງແຖວພູພີ່ນ້ອງ ເພາະວ່າເຂົາເຈົ້າປ່ອຍນະ ນ້ອງເພິ່ນປ່ອຍ. ແຕ່ກ່ອນກໍຫຼາຍໂຕ 10 ໂຕ ແຕ່ວ່າເຫຼືອຍັງ ເຫຼືອ 9 8 7 6 5 4 3 2 1 ເຫຼືອໜຶ່ງໂຕ. ຢາກຈັບເລີຍນະພີ່ນ້ອງເອີຍ ຖ້າເຫັນ ມັນບໍ່ເຫັນພີ່ນ້ອງເອີຍ. ໂອເຄ ມີແຕ່ວ່າຊິຢຸດຄລິບກ່ອນ ແລ້ວຈັກໜ້ອຍນັ່ງສຳພາດຢູ່ນ້ອງກ່ອນ ໃຫ້ນ້ອງເພິ່ນພັກຜ່ອນກ່ອນ ແລ້ວຊິເດີນທາງກັບ ຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າໄລຍະເສັ້ນທາງມັນໄກສ່ຳໃດພີ່ນ້ອງ. ແຕ່ວ່າພໍເພິ່ນວ່າ 1 ຫຼັກພີ່ນ້ອງ ຖ້າເບິ່ງພີ່ນ້ອງເນາະ. ແລ້ວລະບໍ່ບັດນີ້? ມາ ມານີ້ກ່ອນ ມານີ້ກ່ອນ ມີແນວຊິຖາມ. ມາ ມານັ່ງຢູ່ນີ້ ສຳພາດເລັກນ້ອຍພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ເປີດພາບມາໃຫ້ນ້ອງເພິ່ນນັ່ງ ຖອດໝວກຖອດອີ່ຫຍັງພີ່ນ້ອງເອີຍ. ຮຽບຮ້ອຍ. ສະບາຍດີອີກຄັ້ງເດີ. ສະບາຍດີ. ໂດຍ ອັນນີ້ຊື່ນ້ອງແກ້ວ ອາຍຸຈັກປີລະ? 11. 11 ປີ. ໂດຍ. ຮຽນຫ້ອງຫຍັງລະນ້ອງແກ້ວ? ປ.5. ປ.5. ຖ້າ FC ບໍ່ຮູ້ ແລ້ວກໍບໍ່ເຄີຍເຫັນ ບາງທີ FC ມາໃໝ່ ຄົນເກົ່ານະຊິເຫັນນະຊິຮູ້ແຫຼະ ພີ່ນ້ອງເອີຍ. ນ້ອງແມ່ແກ້ວກໍຄື ຕອນນີ້ນ້ອງແມ່ແກ້ວຢູ່ກັບໃຜ? ຈະຢູ່ກັບໃຜ? ກັບແມ່ຍ່າ. ກັບແມ່ຍ່າ. ໂດຍ. ພໍ່ເດ? ຕາຍ. ພໍ່ເສຍແລ້ວ ພີ່ນ້ອງເອີຍ. ພໍ່ເສຍຕອນອາຍຸຈັກປີ? ຈື່ບໍ່? ອາດຈະບໍ່ຮູ້. ບໍ່ຮູ້ຄືກັນ. ຖາມຫຼາຍໄຫ້ເດ້ ຕົນນ້ອງເພິ່ນເດ້. ບັດແມ່ເດ? ໄປເອົາຜົວໃໝ່. ເອົາຜົວໃໝ່ ປະໃຫ້ຢູ່ກັບແມ່ຍ່າເນາະ. ໂດຍ. ຫຼືວ່າຍ່າແຫຼະ ເປັນກຳພ້າ. ແມ່ບໍ່ໄດ້ມາຢາມບໍ່? ບໍ່. ບໍ່ໄດ້ມາຢາມເລີຍ. ໂທ້ ພີ່ນ້ອງເອີຍ ມາທາງນີ້ບັດນີ້ ເອົາໄມ້ໃຫ້ທາງນີ້ ນ້ອງແກ້ວ ໜີບໃຫ້ເພິ່ນແດ່ ໜີບໃຫ້. ນ້ອງແກ້ວເຮົາເຄີຍຖ່າຍແລ້ວ. ແລ້ວຜູ້ນີ້ເດ ຊື່ຫຍັງ? ຊື່ເຂົ້າທິບ. ຊື່ເຂົ້າທິບ. ອາຍຸຈັກປີ? 12. 12 ປີ. ຍັງຮຽນບໍ່? ບໍ່. ອອກແຕ່ປີໃດອອກຮຽນ? ເຄີຍຮຽນບໍ່ ຫຼືວ່າບໍ່ເຄີຍຮຽນ? ບໍ່ເຄີຍ. ບໍ່ເຄີຍຮຽນ? ບໍ່. ຄືເວົ້າລາວໄດ້ຊັ້ນ? ໃຜສອນ? ຮຽນເອງ? ແມ່ນ. ເຂົ້າທິບນີ້ຢູ່ນຳໃຜຕອນນີ້? ຢູ່ນຳແມ່. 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 ພໍ່ເດ? ພໍ່ໄປໃສ? ພໍ່ ຢູ່ນຳກັນບໍ່? ບໍ່. ວ່າຕອນນີ້ຢູ່ນຳກັນບໍ່? ບໍ່. ໄປໃສລະ? ພໍ່ໄປໃສ? ປະກັນຫຼືວ່າຈັ່ງໃດ? ປະກັນ. ປະກັນ. ໂອ້ ພີ່ນ້ອງ ຈັກຊິວ່າຈັ່ງໃດລະ. ສະແດງວ່າຕອນນີ້ນີ້ຢູ່ກັບແມ່. ໂດຍ. ເປັນຈັ່ງໃດມາຈັ່ງໃດ ຄືວ່າໄປອັນນີ້ມານີ້? ຫາເກັບຟືນ. ຫາເກັບຟືນ. ໂດຍ. ເກັບໜໍ່ໄມ້. ແລ້ວກໍເອົາໜໍ່ໄມ້. ໂດຍ. ຊື່ຫຍັງ? ລືມລະ. ເຂົ້າທິບ. ເຂົ້າທິບ ອາຍຸຈັກປີ? 12 ບໍ່? ແມ່ນ. ນ້ອງວຽງແກ້ວເທົ່າໃດ? 11. 11 12. ເປັນໝູ່ກັນບໍ່? ໂດຍ. ແຕ່ວ່າເຮືອນນ້ອງວຽງແກ້ວນີ້ເຫັນແລ້ວ ແຕ່ວ່າຜູ້ນີ້ຍັງບໍ່ທັນເຫັນ. ເຮືອນຊານເປັນຈັ່ງໃດຢູ່ເຮືອນ? ເຮືອນແນວໃດ ຢູ່ກັບໃຜ? ໂອເຄບໍ່? ບໍ່. ງາມບໍ່ເຮືອນ? ນ້ອງວຽງແກ້ວ ງາມບໍ່ເຮືອນເພິ່ນ? ບໍ່. ບໍ່ງາມ. ບໍ່. ຄົນທຸກບໍ່ ຫຼືວ່າມີ? ທຸກບໍ່ນ້ອງວຽງແກ້ວ? ຄອບຄົວເພິ່ນ ເຮືອນເປັນແບບໃດນ້ອງວຽງແກ້ວ? ເຈົ້າເຄີຍເຫັນບໍ່ເຮືອນເພິ່ນ? ເຄີຍ. ແຕ່ວ່າຈັກໜ້ອຍຊິໄປເບິ່ງພີ່ນ້ອງ ກະເທີນແລ້ວເຮົາໄດ້ຮູ້ຈັກ ໄດ້ເຫັນແລ້ວກະຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນວ່າເຮືອນຊານເປັນແນວໃດ. ແຕ່ວ່າຕອນນີ້ກະຝົນເລີ່ມຊິມາແລ້ວພີ່ນ້ອງ ໄປ ມືດຕຶບນີ້ ກະຊິໃຫ້ເຈົ້ານ້ອງເພິ່ນເມືອ ແລ້ວເຮົາກະຊິເມືອນຳ ທາງເມືອ. ໄປ ເມືອ ເດີນທາງເມືອແລ້ວກະ ນັ້ນ ຈັກໜ້ອຍຝົນຕົກພີ່ນ້ອງເອີຍ ໄປ. ໂອ້ ໄດ້ບໍ່ນ້ອງແກ້ວ? ຈັກຫຼັກຮອດເຮືອນ? ໂອ້ ໄປ ຈັກໜ້ອຍຊິແບກຊອຍ ຫຼາຍໂພດນະ ນ້ອງນຸ່ງເອີຍ. ໄປກັນເດີພີ່ນ້ອງເດີ ເດີນທາງເບິ່ງນຳກັນ. ໜັກເລີຍພີ່ນ້ອງເອີຍ ປູ້ ມືດຕຶບເລີຍ. າງນັ້ນກໍໄດ້ ແຕ່ວ່າຊິໃຫ້ນ້ອງຊາຍເພິ່ນຊ່ອຍ ເພາະວ່າເຈັບນີ້ກໍເຈັບຂາ ແຕ່ວ່າກໍຊິຊ່ອຍເພິ່ນຢູ່ພີ່ນ້ອງເອີຍ. ແຕ່ວ່າຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຖ້າບໍ່ໄດ້ເຈີທີມງານເຮົາ ເປັນແບບໃດພີ່ນ້ອງ. ໄປ ນີ້ ໄປ ພີ່ນ້ອງ. ໜັກເລີຍພີ່ນ້ອງ. ປະມານນີ້ພີ່ນ້ອງເອີຍ ບໍ່ຢາກຖ່າຍຍາວ ຊິເຫັນມີແຕ່ວ່າໃຫ້ນ້ອງຊາຍເພິ່ນຊ່ວຍກ່ອນພີ່ນ້ອງເອີຍ. ໄປ ໃຫ້ຊ່ອຍບໍ່? ບໍ່. ເປັນຫຍັງຄືບໍ່ໃຫ້ຊ່ອຍ? ບໍ່ເມື່ອຍບໍ່? ບໍ່. ເມື່ອຍບອກເດີ. ໂດຍ. ຈັ່ງໃດຜູ້ໃຫຍ່ເຂົາເຈົ້າວ່າເຮົາບໍ່ມີນ້ຳໃຈນະ ແຕ່ກໍດີຄືກັນເດ້ພີ່ນ້ອງ. ເປັນຫຍັງຄືວ່າຈັ່ງຊັ້ນບໍ່ຊ່ອຍ? ຖ້າເຮົາຊ່ອຍ FC ຊິບໍ່ເຫັນຊີວິດຂອງນ້ອງໆເພິ່ນລຳບາກສ່ຳໃດ ຄົນທີ່ຂາດພໍ່ຂາດແມ່. ແຕ່ວ່ານ້ອງວຽງແກ້ວນີ້ບໍ່ມີທັງພໍ່ ແລ້ວກໍບໍ່ມີທັງແມ່ ອາໄສຢູ່ກັບແມ່ຍ່າ ພີ່ນ້ອງເອີຍ. ພີ່ນ້ອງກໍໄດ້ເຫັນຢູ່ດອກ ເຮົາຖ່າຍ ພີ່ນ້ອງ. ແຕ່ວ່ານ້ອງອີ່ຫຍັງກໍລືມ ນ້ອງເຂົ້າທິບ ອາໄສຢູ່ກັບແມ່ ແຕ່ວ່າພໍ່ບໍ່ມີ ຢ່າຫ່າງກັບແມ່ນະ ໄປປະກັນ ຈັ່ງຊີ້ແຫຼະ ບໍ່ມີທີ່ເພິ່ງ ຂາດທີ່ເພິ່ງນະ. ແຕ່ວ່າພໍ່ແມ່ ແມ່ຂອງນ້ອງເຂົ້າທິບນີ້ບໍ່ຮູ້ວ່າລາວໄປໃສນະ. ໄປ ບໍ່ຮູ້ຖ່າຍໄດ້ຫຼືບໍ່ ພີ່ນ້ອງເອີຍ. ເພື່ອພໍ່ແມ່ພີ່ນ້ອງອີ່ຫຼີ ຄລິບນີ້ເດີ ຕິດແດງກໍຈຳເປັນໄດ້ປິດຊ່ອງນະ. ໄກເດ້ພີ່ນ້ອງເອີຍ ຄືລົດບໍ່ເຈັບນີ້ໄປບໍ່ໄດ້ແບບນີ້ ຂຶ້ນຍ່າງ ເຮົາກໍຍ່າງແຕ່ເຊົ້າເລີຍພີ່ນ້ອງ ເຮົາຊິເດີນທາງກັບ. ເຮົາຢາກຖ່າຍຄລິບ ແລ້ວກໍເຫັນຈຸນ້ອງສອງຄົນນີ້ ຊິວ່າບັງເອີນກໍບໍ່ແມ່ນ ຊິວ່າບໍ່ແມ່ນກໍບັງເອີນ. ເມື່ອຍບໍ່? ເມື່ອຍ. ເມື່ອຍ ເມື່ອຍພັກບ່ອນຊັ້ນ ພັກຜ່ອນເດີ. ໂດຍ ນ້ອງຊາຍເພິ່ນກໍລີ້ຢູ່ລີ້ນີ້ລີ້ນັ້ນ ບໍ່ກ້າເຂົ້າກ້ອງປານໃດ. ພັກບໍ່? ຊ່ອຍແດ່. ໂທ້ໆ ໂອ້ ສ່ຳຊິຫາອັນນີ້ກໍໄດ້ ສ່ຳຊິກິນໄດ້ພີ່ນ້ອງເອີຍ. ນ້ອງຊາຍເພິ່ນກໍບໍ່ຢາກເຂົ້າກ້ອງປານໃດເດີພີ່ນ້ອງ. ປົກກະຕິກໍຫາແບບນີ້ບໍ່? ໂດຍ. ບໍ່ຫາບໍ່ໄດ້ບໍ່? ຕົວຢ່າງວ່າເຮົາບໍ່ໄປຕັດອີ່ຫຍັງ? ບໍ່. ເປັນຫຍັງຄືວ່າຈັ່ງຊັ້ນ? ບໍ່ມີໃຜຫາ. ບໍ່ມີໃຜຫາ. ໄອ້ຕົ້ນເດີພີ່ນ້ອງເອີຍ ເດັກນ້ອຍ ກໍຄືແຕກຕ່າງກັບໃນເມືອງເລີຍພີ່ນ້ອງ. ແຕ່ກໍດີເວົ້າພາສາລາວເປັນ ຂະໜາດບໍ່ໄດ້ຮ່ຳບໍ່ໄດ້ຮຽນພີ່ນ້ອງເອີຍ. ບໍ່ເຈັບຫຍັງ ຕົວເປົ່າກໍຍັງ ໄປ ມີແຕ່ວ່າຈຸນ້ອງບ່າວຊິຊ່ອຍເດີ. ໂດຍ. ເຈົ້າກໍຊິຍ່າງຈັບກ້ອງໃຫ້ເຮົາກໍໄດ້. ກິນນ້ຳກ່ອນພີ່ນ້ອງເອີຍ ນ້ຳເປັບຊີ ແຕ່ວ່າບໍ່ແມ່ນເປັບຊີພີ່ນ້ອງ. ໄປ ເອົາຊອຍທາງນີ້ ບໍ່ໄດ້ບໍ່? ດຳນີ້ແກ ໄດ້ເຕັກດຳ. ໂອເຄ ບໍ່ ເຮົາຊິອັນນັ້ນເອງ ປະໂລດ ນີ້ ໄປ ມາເຮົາອີກບາດນີ້ ໄປ ພີ່ນ້ອງ ນີ້ ອາສາ ພໍແລ້ວ ສ່ຳນັ້ນກໍເຫັນຢູ່ ເຫັນພາບແລ້ວພີ່ນ້ອງເອີຍ ເຫັນພາບແລ້ວ. ນ້ອງເພິ່ນແບກ ບໍ່ເຈັບຮູ້ສຶກບາດ ບາງຢ່າງເມື່ອຍ ອັນນີ້ກໍເພີ່ມ ປະມານນີ້. ໄປພີ່ນ້ອງ ເດີນທາງກັບບ້ານພີ່ນ້ອງ. ໂອ້ ແຕ່ວ່າຖ້າເດີ ຖ້າກ່ອນ ຖ້າກ່ອນ. ນີ້ ຊອຍທາງນີ້ກໍໄດ້ ນີ້ ແຕ່ວ່າບັງເອີນເຮົາຜ່ານ ເຂົາເອີ້ນວ່າຫຍັງນີ້ ຮູ້ບໍ່? ໃສ? ນີ້ແຫຼະ ເຂດນີ້ ເຂດຫຍັງ? ເຂດປ່າຊ້າ ເຂດປ່າຊ້າພີ່ນ້ອງ. ໂອ້ ທາງບໍ່ຕຽງກໍໄດ້ຖ່າຍຢູ່ພີ່ນ້ອງ. ບໍ່ຢ້ານບໍ່? ຢ້ານ ຢ້ານ ໂດຍ ຢ້ານແຕ່ວ່າຈຳເປັນບໍ່? ໂດຍ ນີ້ພີ່ນ້ອງ ຜ່ານ ນີ້ພີ່ນ້ອງ ຊິອະທິບາຍເພີ່ມເຕີມອີກ ກໍຄືຖ້າມີຄົນເສຍຊີວິດ ກໍປະຢູ່ໃນຫັ້ນເດີ ບໍ່ໄດ້ຈູດເດີ ຍັດໃສ່ໂລງ ແລ້ວກໍມາປະແບບນີ້ແຫຼະພີ່ນ້ອງ. ວ່າທາງຮີດຄອງປະເພນີເປັນແບບນີ້ພີ່ນ້ອງ ປະແບບນັ້ນແຫຼະ. ໂອ້ ຢູ່ໃນກໍມີ ນີ້ ເຕັມເລີຍ ເຫັນ ນີ້ ກອງກັນກໍມີພຸ້ນ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປູ້. ເບິດສອງຟາກທາງເລີຍ ແຕ່ວ່າກ້ອງບໍ່ຈິບບໍ່ແຈ້ງປານໃດພີ່ນ້ອງ. ຖ້າເດີ ຖ້າຫັ້ນແດ່. ຂຶ້ນຄ່ອຍເລີຍພີ່ນ້ອງ. ໜວດຍາວເລີຍພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ໄດ້ຕັດ. ນີ້ ພຸ້ນ ເຫັນບໍ່ ວັງເວງເດ້ ຄົນດຽວພີ່ນ້ອງ ມາຄົນດຽວນີ້ ໂອ້ ບໍ່ເຈັບບໍ່ກາເລີຍ. ຖາມວ່າຢ້ານບໍ່ ກໍຢ້ານ. ນີ້ພີ່ນ້ອງ ຄົນສາມຄົນ ລົດເດີ ລົດເດີ. ໂອ້ຍ ໂອ້ຍ ພີ່ນ້ອງເອີຍ ນີ້ຕິດທາງເລີຍພີ່ນ້ອງເອີຍ ບໍ່ຮອດແມັດໜຶ່ງ. ໂອ້ຍ ພຸ້ນ ຂຶ້ນຄ້ອຍພີ່ນ້ອງເອີຍ. ໂອ້ໂທ້ ວິດນີ້ກໍພັກຜ່ອນກ່ອນພີ່ນ້ອງເອີຍ ບໍ່ໄຫວແລ້ວ. ຂຶ້ນຄ້ອຍເລີຍພີ່ນ້ອງເອີຍ ນີ້ເຫັນ ພຸ້ນ ເຫັນເບິດເດີດ້ານລ່າງ ນີ້. ໂອ້ຍ ໂອ້ ນ້ຳມັນເຊາະ ຄືຮູ້ນະພີ່ນ້ອງ ພີ່ນ້ອງຕິດຕາມເບົາເຈັບມາຕະຫຼອດ ເຮົາຊິຖ່າຍເດັກນ້ອຍເປັນສ່ວນຫຼາຍແຕ່ກ່ອນ ແຕ່ວ່າດຽວນີ້ບໍ່ກ້າຖ່າຍປານໃດແລ້ວພີ່ນ້ອງ. ເຮັດແນວໃດໄດ້ ເຮົາໄປເຈີແລ້ວກໍຖ່າຍ. ບໍ່ຊື່ແລ້ວເດ້. ໃກ້ແລ້ວ ໃກ້ຊິຮອດໝູ່ບ້ານ. ຮອດແລ້ວພີ່ນ້ອງເອີຍ ບ້ານທົ່ງຫວາຍ. ນອນຫຼັບເລີຍມື້ແລງ. ໂອ້ ຝົນຊິຕົກແລ້ວ. ພຸ້ນ ບ້ານທົ່ງຫວາຍພີ່ນ້ອງ. ໂອ້ ຖ້າກ່ອນ ຖ້າກ່ອນ ບໍ່ຖ້າກັນແນ່ເນາະ. ນີ້ແຫຼະ ບ້ານທົ່ງຫວາຍພີ່ນ້ອງ ຮອດແລ້ວ. ໄປ ຊິປົງອີກນີ້ກ່ອນ ຖ້າກ່ອນ ຖ້າກ່ອນເດີ. ນີ້ຮອດແລ້ວພີ່ນ້ອງ ພໍດີຮອດບ້ານທົ່ງຫວາຍພີ່ນ້ອງ. ໂອ້ຍ ໂອ້ຍ ຂໍພັກຜ່ອນກ່ອນພີ່ນ້ອງ. ເມື່ອຍບໍ່? ເມື່ອຍ. ບໍ່ເມື່ອຍປານໃດ. ບໍ່ເມື່ອຍປານໃດ. ໂດຍ. ເປັນຫຍັງຄືວ່າບໍ່ເມື່ອຍປານໃດ? ຫຶ? ມີນ້າບ່າວ ມີນ້າບ່າວຊ່ວຍ. ມີນ້າບ່າວຊ່ວຍ. ໂດຍ. ແຕ່ນ້າບ່າວນີ້ຫອບແລ້ວ. ມາ ນັ່ງກ່ອນ ຊິເວົ້າໜ້ອຍໜຶ່ງ ແລ້ວກໍຊິຈົບຄລິບກ່ອນເດີ. ມີແຕ່ວ່າທາງນ້ອງວຽງແກ້ວນີ້ເຮົາຮູ້ແລ້ວ ເຮືອນຊານ ແຕ່ວ່າຊິໄປເຮືອນຜູ້ນີ້ກ່ອນ ແລ້ວກະຊິເອົາເຄື່ອງເອົາຂອງໃຫ້ລາງວັນຄົນດຸໝັ່ນເດີ. ນ້ອງວຽງແກ້ວບໍ່ພາເມືອເດີ ຈັກໜ້ອຍເດີ. ພາໄປເຮືອນຜູ້ນີ້ ແລ້ວກະຊິໃຫ້ເຄື່ອງຂອງເດີ ເລັກນ້ອຍ. ໂດຍ. ແຕ່ຍັງຊັ້ນແຫຼະພີ່ນ້ອງເອີຍ ແຕ່ຊິໄປຖາມນ້ອງຜູ້ນີ້ອີກ ເພາະວ່າເຮົາບໍ່ຮູ້ລາຍລະອຽດເປັນຈັ່ງໃດພີ່ນ້ອງເອີຍ. ແຕ່ວ່າທາງນ້ອງວຽງແກ້ວກໍຄືຮູ້ແລ້ວພີ່ນ້ອງ ຄືພີ່ນ້ອງໄດ້ຮູ້ແລ້ວ. ແຕ່ວ່າຈັກໜ້ອຍກໍຊິເອົາເຄື່ອງເອົາຂອງຖ່າຍໜ້ອຍໜຶ່ງ ແລ້ວວ່າກັນພີ່ນ້ອງເອີຍ ປະມານນີ້. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເດີພີ່ນ້ອງເນາະ ຊິເດີນທາງກ່ອນພີ່ນ້ອງເນາະ. ເຈີກັນຄລິບຕໍ່ໄປ ຫຼືວ່າ EP ຕໍ່ໄປ. ຢ່າລືມໃຫ້ກຳລັງໃຈທາງນ້ອງໆເພິ່ນເນາະ. ບໍ່ຮູ້ວ່າຊິຕິດແດງຕິດເຫຼືອງ ແຕ່ທາງບ່າວເຈັບກໍອົດໃຈບໍ່ໄດ້ ເພາະວ່າເຫັນນ້ອງໆເພິ່ນດຸເພິ່ນໝັ່ນເນາະ ກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ພີ່ນ້ອງບໍ່ຕ້ອງເອະໃຈ ເປັນຫຍັງຈຶ່ງຖ່າຍແຕ່ຄົນທຸກຄົນຍາກ. ຄືຮູ້ແຫຼະ ທາງຊ່ອງທາງບ່າວເຈັບ ເຮົາຖ່າຍແຕ່ຄົນທຸກຄົນຍາກ. ຄົນທີ່ສະບາຍລ່ຳລວຍ ເຮົາບໍ່ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ພີ່ນ້ອງເນາະ. ກໍປະມານນີ້. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ພີ່ນ້ອງ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປກ່ອນ.